ເຄທຸກຄົນ ດຽວເຮົາຂຶ້ນລົດກ່ອນເນາະ. ໂອ້ຍ ຂຶ້ນລົດຕຸກໆກ່ອນ. ໂອ້ ຄັ້ງແລກເລີຍ. ຢູ່ເຊໂປນແຕ່ກີ້ກໍມີຢູ່ເນາະ ລົດຕຸກໆ ແຕ່ວ່າຕອນນີ້ເຊໂປນກໍບໍ່ຄ່ອຍມີແລ້ວທຸກຄົນເດ້ເນາະ. ໄປ ນັ່ງຄົນດຽວເນາະ ບໍ່ມີລູກຄ້າເລີຍມື້ນີ້. ດຽວເຮົາຈະໄປຫາໝ່ອງພັກກ່ອນ ແລ້ວກະຈັ່ງຄ່ອຍອອກຄລິບນຳຫຼັງທຸກຄົນ. ອາກາດມັນຮ້ອນເນາະ. ໂອ້ ລາເອັກຢາກໄດ້ຫ້ອງແບບນີ້ເດ້ເນາະ ເອົາໄປໄວ້ຢູ່ເຮືອນເຈົ້າຂອງ ຄືຊິຄັກເລີຍທຸກຄົນ. ນີ້ ໂອ້ ຈາກເດັກບ້ານນອກສູ່ເຂົ້າໃນຕົວເມືອງແລ້ວທຸກຄົນ. ສະບາຍຄັກ. ໂອ້ ມີທັງແອ ມີທັງພັດລົມເນາະ ໂຄດເຢັນເລີຍທຸກຄົນ ຈົນບໍ່ຢາກອອກໄປໃສແລ້ວເນາະ. ຄືມາດີຄັກແທ້ທຸກຄົນເອີຍ. ໂອ້ ສຸດຍອດເລີຍ. ໂອເຄທຸກຄົນເນາະ ຕອນນີ້ລາເອັກນະ ກະຢູ່ທີ່ໜ້າເຮືອນພັກເນາະ ທີ່ລາເອັກພັກໃນມື້ນີ້ເນາະ. ນີ້ຄືເຮືອນພັກອິນທິລາເນາະທຸກຄົນເນາະ ຄືນໜຶ່ງ 600 ບາດເນາະ ຄ່າຫ້ອງເນາະທຸກຄົນເນາະ. ວ່າຊິລົງໄປກິນເຂົ້າຈັກໜ່ອຍກະບໍ່ທັນແລ້ວບັດນີ້ ລົດຊິອອກ ຊື້ເຂົ້າເມົາມາກິນຕາມທາງ. ຮ້ານກິນເຂົ້າປີ້ງໄກ່ເຊໂນກະໜ້າຈະແມ່ນຢູ່ນີ້ແຫຼະ ຄິດວ່າ ນີ້ເລີຍເດີ ໝ່ອງນີ້ລະ. ແຕ່ວ່າລົດຕູ້ຊິອອກພໍດີເລີຍ ກໍເລີຍກິນຮອງໆໄປເນາະ ຕາມຫົນທາງເລີຍ. ເມື່ອກີ້ໄດ້ນັ່ງລົດຕູ້ຕົວນັ້ນນະ ຄົນໂຄດຫຼາຍເລີຍ ຈົນບໍ່ມີໝ່ອງນັ່ງ ກະຍັງຈອດຮັບຢູ່. ໂອ້ ຢືນເອົາເປັນຊົ່ວໂມງ ເພື່ອຊິຮອດເຊໂນ ມາແຕ່ເຊໂປນ ໂອ້ ຢືນເອົາ. ອໍ ລົດນີ້ວຽງຈັນເນາະ ແຂກຄືກັນບໍ່? ຂ້າງຫຼັງ ແອດລົດກະກຳລັງມ້ຽນເຄື່ອງບັດນີ້ເນາະ. ໂອ້ ເຄື່ອງຫຼາຍ ຄົນໜ້ອຍບັດນີ້ ຈຳເປັນໄດ໋ພຸ້ນ ເພິ່ນຊິເອົາໄວ້ທາງເທິງພຸ້ນແຫຼະ ກະເປົານະ. ບໍ່ໄດ້ກໍເອົາມາ ກະເປົາວ່າ ກະເປົາຂາວທາງຫຼັງ ຈະໄດ້ໂລ່ງ ຈະເອົາໄວ້ ເອົາໄວ້ ໂອ້ ເພິ່ນເບິ່ງ ເພິ່ນມາຂາຍຂອງກິນກະເລາະຕາມລົດ ເລາະຕາມຄິວລົດຈັ່ງຊີ້ເລີຍເນາະ. ເອົາໄວ້ເນາະ ຕົວມັນສຳຄັນ ເອົາຂຶ້ນເທິງເອົາແລ້ວ. ກະເປົານ້ອຍໄວ້ທາງລຸ່ມກໍໄດ້ເນາະ. ໂອເຄ ເອົາເທົ່ານີ້ກໍໄດ້. ເດີ ເລາະຂາຍເລີຍ. ແມ່ນເລີຍ. ນີ້ແລ້ວ ຊື້ແລ້ວ ຊື້ແລ້ວເມື່ອກີ້ນີ້. ເດີ ຂາເດີ ຂາເຈົ້າເດີ. ຊື້ອ້າຍນີ້ລະ ຈັບອອກ ຊື້ແລ້ວເມື່ອກີ້ນີ້ ຊື້ນຳລາວ ຍັງມາຂາຍອີກ ກິນຍັງບໍ່ເບິດຊ້ຳ. ຄິດກ່ອນເຈົ້າຂາຍເຮົາວ່າ ໂອ້ຍ ເອົາຫຼາຍຂຶ້ນ ຕົກລົດ. ບໍ່ ເດີ ຫຼາຍ ເພິ່ນ ແມ່ຄ້າເພິ່ນຈະເລາະຂາຍຈັ່ງຊີ້ເລີຍເນາະ. ຂ້ອຍເພິ່ງມາຄັ້ງແລກເດ້ແຖວນີ້ນະ ເພາະວ່າແຖວເຊໂປນບໍ່ມີ ບໍ່ຄ່ອຍມີແບບແມ່ຄ້າທີ່ແບບເລາະຂາຍໃຫ້ເຮົານະ ເວລາລົດຈອດເຂົ້າມາ. ແຕ່ນີ້ເປີດປະຕູອອກມາແລ້ວ ໂອ້ ເຂົາແລ່ນໃສ່ເລີຍເນາະ. ທຳມະດາ. ອ້າວ ເຂົ້າມາເລີຍ ເຂົ້າມາໄດ້ເລີຍ. ໂອ້ ທຸກຄົນ ຫົນທາງໄປທ່າແຂກກະຈັ່ງຊີ້ແຫຼະເນາະ ກະມີຫຼຸມມີບໍ່ຢູ່ເລັກໆນ້ອຍໆເນາະ. ຜູ້ໂດຍສານກະເຕັມລົດອີກແລ້ວ. ໂອ້ ກະບໍ່ຕ່າງຈາກຊາຍແດນລາວຫວຽດນາມລົງມາເຊໂນຄືເກົ່າເນາະ ຜູ້ໂດຍສານເຕັມ. ຕ່ບໍ່ຮູ້ວ່າຊິຮອດທ່າແຂກຈັກໂມງຕອນນີ້ເນາະທຸກຄົນ ກະຕິດຕາມນຳກັນແຫຼະ. ລະເອກກະໄດ້ປັ່ນເຂົ້າເນາະ ກິນເຂົ້າເມົາເມື່ອກີ້ນີ້ເນາະ. ອ້າຍເພິ່ນກະມາແຕ່ເຊໂປນນີ້ ເພິ່ນຊິເມືອທ່າແຂກ ເພິ່ນໄປເຮັດງານຢູ່ວິລະເພິ່ນວ່າ. ຫົນທາງ ນີ້ແຫຼະ ຫົນທາງກະດີແດ່ ໝ່ອງດີກະດີ ໝ່ອງບໍ່ດີກະບໍ່ດີນະ. ອັນນັ້ນເຮົາຊິເມືອນຳເຈົ້າ ເຈົ້າມາລັດເອົາເຮົາ ເຈົ້າຢູ່ຫຼັກ 3 ແລ້ວ. ຕອນນີ້ເຮົາອອກຈາກແລ້ວ. ຜູ້ສາວມາຮອດບ້ານແລ້ວນີ້ ກຳລັງລົງມາເນາະ. ເຈົ້າກຳລັງເກັບເຄື່ອງ. ຮ້ອນຂະໜາດເລີຍ. ເຈັບທ້ອງເລີຍ. ບໍ່ລົງນີ້ບໍ່ເຈົ້າ? ບໍ່. ພໍແຮງແລ້ວຊິໄດ້ຍ່າງເອົາເນາະ. ອັນນີ້ວ່າກະສອບເຂົ້າ. ຮ້ອນບັກຄັກເລີຍ. ມັນແຫ້ງໄປ. ຄືບໍ່ເປີດເລີຍນະ? ບໍ່ເປີດເລີຍ. ເຂົາຄືບໍ່ເປີດເລີຍຖ່າຍລະ? ຕ້ອງເປີດຖ່າຍເລີຍ. ທຸກຄົນ ຕອນນີ້ກະມີຄົນລົງສາມຄົນເນາະ. ກະອາກາດກະຊິເຢັນແດ່ຈັກໜ້ອຍເນາະ. ໂອ້ ຄືມື້ກີ້ນີ້ ໂອ້ ນັ່ງຢູ່ໃນນີ້ສີ່ຄົນ ອຶດອັດຂະໜາດເລີຍທຸກຄົນ. ຕອນນີ້ກະໂລ່ງໃຈໜ້ອຍໜຶ່ງເນາະ. ເດີ ເຂົາເຈົ້າລົງມາສາມຄົນ. ສາມສີ່ແລ້ວ. ສາມສີ່ຄົນແລ້ວບໍ່? ຫ້າແລ້ວ. ຫ້າຄົນແລ້ວເນາະ. ເອີ ແມ່ນເນາະ. ມີແອຢູ່ເນາະ ແຕ່ວ່າແອບໍ່ເຢັນ. ໂທ້ ເບິ່ງອາກາດເນາະ. ລະເອກຄິດວ່າທາງນີ້ນະຊິມີຝົນຕົກເນາະ ແຕ່ກໍຄືກັນທາງເຊໂປນເລີຍ ຝົນບໍ່ຕົກຄືກັນເລີຍ ຮ້ອນຄັກເນາະ. ກໍບໍ່ຮູ້ວ່າຊິຮອດທ່າແຂກຈັກໂມງບັດນີ້ເນາະ. ຫົນທາງກະຕຸ່ມໆຕ່ຳໆ ຄືນີ້ແຫຼະທຸກຄົນ ໂຍະໆ ຢ່ອນໆ ເນາະ. ເສັ້ນທາງທີ່ເຮົາແລ່ນຕອນນີ້ຄືເສັ້ນທາງໝາຍເລກ 13 ເນາະທຸກຄົນເນາະ. ເຂົາເຈົ້າກໍໜ້າຈະກຳລັງຈະສ້ອມ ຫຼືວ່າເຮັດຢູ່ເນາະ ຄິດວ່ານະທຸກຄົນ. ຫົນທາງກະມັນກະເລີ່ມເພເນາະ ແຕ່ວ່າທາງອັນບໍລິສັດເຂົາເຈົ້າກໍເລີ່ມເຮັດເລີ່ມສ້າງແລ້ວ ຄິດວ່າເນາະ. ທຸກຄົນ ຕອນນີ້ກະເສັ້ນທາງເຂົ້າໄປໃນຕົວເມືອງທ່າແຂກເນາະ ກະຫົນທາງກະດີຂຶ້ນແລ້ວທຸກຄົນເນາະ. ຕັ້ງແຕ່ເຮົາເດີນທາງມາຈາກເຊໂນເນາະ ຈະມາເມືອງທ່າແຂກນີ້ ໂອ້ ຫົນທາງເຂົາເຈົ້າກຳລັງເຮັດໃໝ່ເນາະ ເພາະວ່າຫົນທາງກະເປ່ເພຫຼາຍ ແຕ່ວ່າເຂົາເຈົ້າກຳລັງເລີ່ມເຮັດຢູ່ທຸກຄົນເນາະ. ອີກປະມານ 6-7 ຫຼັກເນາະ ກະຊິຮອດເມືອງທ່າແຂກແລ້ວທຸກຄົນ. ດຽວລໍເບິ່ງນຳກັນເນາະ. ໂອເຄທຸກຄົນ ຕອນນີ້ມາຮອດເມືອງທ່າແຂກແລ້ວເນາະ. ດຽວເຮົາກໍຊິລົງໄປແລ້ວບັດນີ້. ເປັນ ນີ້ຈະແມ່ນມັນຄິວລົດເລີຍແຫຼະທຸກຄົນ. ໂອເຄທຸກຄົນ ຫ້ອງນີ້ເປັນຄິວລົດເນາະ ຂອງເມືອງທ່າແຂກທຸກຄົນເນາະ ເປັນຄິວໃຫຍ່ເລີຍກະວ່າໄດ້. ເທົ່າໃດເອື້ອຍ? 150,000 ເນາະ. ໂອ້ ຖືວ່າຖືກຢູ່ເນາະ ຄ່າລົດ 150,000 ທຸກຄົນ ແຕ່ເຮົາຊິຈ່າຍຄ່າລົດ. ວ້າວ ທຸກຄົນ ເມືອງທ່າແຂກຖືວ່າຈະເລີນຫຼາຍເນາະທຸກຄົນເນາະ. ດຽວຈະພາທຸກຄົນມາຫາເລາະເບິ່ງຕົວເມືອງນຳກັນທຸກຄົນ. ໂອ້ ຄົນບ້ານນອກເນາະ ເຂົ້າເມືອງຄັ້ງແລກທຸກຄົນເນາະ. ໝ່ອງນີ້ເປັນໝ່ອງຄິວລົດໃຫຍ່ເລີຍທຸກຄົນເນາະ. ເດີ ໂອ້ ສຸດຍອດເລີຍ. ອາກາດຮ້ອນຄັກທຸກຄົນເລີຍ. ໂອ້ ທຸກຄົນ ມາຮອດແລ້ວເດີທຸກຄົນ. ນີ້ຄືຕົວເມືອງທ່າແຂກເນາະທຸກຄົນເນາະ. ປາໂຕ ຈະເລີນຫຼາຍຄັກເນາະທຸກຄົນ. ໂອ້ ເບິ່ງເນາະ ມີຮ້ານຂາຍຄຳ. ຄັ້ງແລກເຂົ້າເມືອງ ບໍ່ຮູ້ຈະຊິບັນລະຍາຍຈັ່ງໃດດີທຸກຄົນ. ດຽວເຮົາມານັ່ງພັກຈັກຄາວໜຶ່ງກ່ອນເນາະ ມານັ່ງພັກຢູ່ໝ່ອງນີ້ເນາະ. ອາກາດນີ້ຄືຮ້ອນສຸດໆເລີຍ. ຝົນກໍບໍ່ຕົກຄືກັນເນາະ ທາງນີ້ເນາະທຸກຄົນເນາະ. ໄປທຸກຄົນ ດຽວເຮົາຈະພາທຸກຄົນໄປຫາຊື້ນ້ຳກິນກ່ອນເນາະ. ຍັງ ເຮົາມາຫາເລາະຫຼິ້ນແຖວນີ້ລະ. ດຽວຈັກໜ້ອຍ ໂດຍ ໂດຍ ດຽວຈັກໜ້ອຍກັບໄປຊິໃຫ້ໄປສົ່ງ. ກໍຄືຈະມີລົດສາມລໍ້ເນາະ ຈະຮັບໄປສົ່ງ ເວລາເຮົາຢາກໄປໃສເນາະ ເຂົາເຈົ້າຈະຮັບໄປສົ່ງໃຫ້ເລີຍເນາະທຸກຄົນ. ແຕ່ບໍ່ຮູ້ວ່າລາຄາເທົ່າໃດເນາະ ແລະເອງບໍ່ເຄີຍຂຶ້ນເນາະ ແຕ່ວ່າເຂົາເຈົ້າຖາມຕະຫຼອດວ່າຊິໄປໃສປະມານນີ້. ເຮົາຢາກໄປໃສ ເຂົາເຈົ້າໜ້າຈະໄປສົ່ງເຖິງທີ່ ຄິດວ່ານະ. ໂຕ ໂອ້ ພີ່ນ້ອງ ໂຕ ຈະເລີນຄັກ. ໂອ້ ແລະເອກບໍ່ໄດ້ຄິດເລີຍວ່າຕົວເອງຊິລຸຍດ່ຽວ ຢູ່ເມືອງທ່າແຂກ ແຂວງຄຳມ່ວນ ໄປໄດ້ຮອດເສີຍເນາະທຸກຄົນເນາະ. ແລະເອກບອກເລີຍວ່າເມືອງທ່າແຂກນີ້ຄືແບບຈະເລີນຫຼາຍເນາະທຸກຄົນ ເພາະວ່າຕິດແຄມຂອງ ມັນກະຕິດກັບຝັ່ງໄທນຳເນາະ. ວ້າວ ໝ່ອງນີ້ເປັນໝ່ອງເພິ່ນຂາຍຄຳເນາະ. ໂອ້ ໂອ້ ຄັ້ງແລກທຸກຄົນເອີຍ ເດີນທາງເຂົ້າໄປໃນຕົວເມືອງເນາະ. ໂອ້ ໝ່ອງນີ້ເປັນໝ່ອງຂາຍລົດເນາະ ລົດຈັກທຸກຄົນ ລົດຈັກໄຟຟ້າ ເຫັນບໍ່? ໂອ້ ຮ້ອນຄັກທຸກຄົນ. ດຽວຈັກໜ້ອຍເນາະ ລາເອັກຊິມາຫາເຮືອນພັກເນາະ ຫຼືວ່າໂຮງແຮມເນາະ ລາເອັກຊິພັກເນາະທຸກຄົນ. ຈັກໜ້ອຍຊິໃຫ້ລົດຕຸກໆໄປຫາ ເອີຍ ຊິໃຫ້ລົດຕຸກໆໄປສົ່ງໃຫ້ເນາະ ສົ່ງຮອດເຮືອນພັກເລີຍ. ອາກາດຮ້ອນຄັກ ດຽວແວະມາຊື້ນ້ຳກ່ອນທຸກຄົນ ຮ້ານຄ້າເນາະ. ໂອ້ ຮ້ອນ. ຝົນບໍ່ຕົກຄືກັນເນາະທາງນີ້ເນາະ. ໂອ້ ຮ້ອນຄັກ. ອັນນີ້ເປັນຕະຫຼາດເມືອງທ່າແຂກແມ່ນບໍ່? ອໍ ຂຶ້ນໄປເທິງພຸ້ນບໍ່ຕະຫຼາດເນາະ? ອໍ ແຕ່ນີ້ກໍເປັນໃຈກາງເມືອງເລີຍບໍ່? ແມ່ນ. ອໍ ເທົ່າໃດລະນີ້? 15 ພັນ. 15,000. ອັນນີ້ໜ້າຈະເປັນຮ້ານກາແຟເນາະ ຄືເພິ່ນກາເຟ ກາເຟນັ້ນແຫຼະ ຂາຍພວກໄອຕິມອີ່ຫຍັງນີ້ແຫຼະ ປະມານນີ້ເນາະ. ເຫັນບໍ່ ມີຜູ້ສາວງາມຂາຍ. ໂອເຄ. ຕອນນີ້ອາກາດມັນຮ້ອນເນາະ ດຽວລາເອັກຈະພາທຸກຄົນໄປຫາເຊົ່າເຮືອນພັກກ່ອນທຸກຄົນເນາະ. ຕອນນີ້ກະຊິຊອກລົດໃຫ້ໄປສົ່ງເນາະ. ສະບາຍດີ. ໄປບໍ່? ຊິໃຫ້ໄປສົ່ງຢູ່ເຮືອນພັກ. ຢູ່ໄກບໍ່? ໄກ ອິນທິລາ. ອິນທິລາ. ແມ່ນ. ໄກບໍ່ນີ້? ໄກບໍ່ຈາກນີ້ໄປ? ຢູ່ ຄັນໄລ່ແບບນັ້ນມັນກະ 3 ກິໂລ 4 ກິໂລພຸ້ນແຫຼະ. ອໍ ແລ້ວຄ່າໄປສົ່ງເທົ່າໃດລະ? 100,000. 100,000. ໂອ້ 3 ກິໂລ 100,000 ກີບ. ລົງຫຼັກ 2 ນີ້ກໍຍັງ 50,000 ແລ້ວຜູ້ໜຶ່ງ. ຄັນມາຫຼາຍຄົນເຮົາກໍຫຼຸດໃຫ້ແລ້ວຢູ່. ອໍ ຜູ້ດຽວເຈົ້ານະ. 100,000 ກີບເນາະ. ອ້າຍເພິ່ນວ່າໄປສົ່ງໃຫ້ເນາະ ຢູ່ເຮືອນພັກອິນທິລາບໍ່? ອິນທິລາແຄມຂອງພຸ້ນບໍ່? ອໍ ໃນເມືອງເລີຍຕົວນັ້ນ. 50 ບໍ່ໄດ້ບໍ່? ໄປຫຼັກ 2 ຍັງ 50 ແລ້ວ. ຫຼັກສອງຍັງ 50 ດຽວນີ້. ໂອ້ ແສນໜຶ່ງມັນກໍທຳມະດາແຫຼະ. ທຳມະດາບໍ່? ແມ່ນ ໄປ. ໂອເຄ ຊັ້ນໄປ ໄປກໍໄປ ມັນຮ້ອນຫຼາຍ ຊິໄປຫາໝ່ອງພັກກ່ອນທຸກຄົນເດ້ ບໍ່ໄຫວ. ໂອເຄທຸກຄົນ ດຽວເຮົາຂຶ້ນລົດກ່ອນເນາະ. ໂອ້ຍ ຂຶ້ນລົດຕຸກໆກ່ອນ. ໂອ້ ແຫ່ງແລກເລີຍ ຢູ່ເຊໂປນແຕ່ກີ້ກໍມີຢູ່ເນາະ ລົດຕຸກໆ ແຕ່ວ່າຕອນນີ້ເຊໂປນກໍບໍ່ຄ່ອຍມີແລ້ວທຸກຄົນເດ້ເນາະ. ໄປ ນັ່ງຄົນດຽວເນາະ ບໍ່ມີລູກຄ້າເລີຍມື້ນີ້. ດຽວເຮົາຈະໄປຫາໝ່ອງພັກກ່ອນ ແລ້ວກະຈັ່ງຄ່ອຍອອກຄລິບນຳຫຼັງທຸກຄົນ. ອາກາດມັນຮ້ອນເນາະ ລະ 4-5 ຫຼັກ. ເຢັນສະບາຍ. ເຢັນຂະໜາດເລີຍທຸກຄົນ. ທາງໃດ? ຍັງຊິຫາພັກຜ່ອນກ່ອນ ແລ້ວກໍຈັ່ງຄ່ອຍເດີນທາງ. ຊິໄປຫຼາຍໝ່ອງຢູ່. ໄດ້ ໄດ້ ໄດ້. ໂອ້ ສາມາດໄປສົ່ງໄດ້ເນາະ. ໂອເຄ ໂອເຄ ເນາະ. ອ້າຍເພິ່ນວ່າຖ້າຢາກໄປທ່ຽວຖ້ຳປາເສື່ອມບໍ່ ຫຼືວ່າຢາກໄປທ່ຽວທາງໃດເນາະ ສາມາດຕິດຕໍ່ເພິ່ນໄດ້ ເພິ່ນຈະນຳທ່ຽວປະມານນີ້ແຫຼະທຸກຄົນເນາະ. ຄ່ານຳທ່ຽວກະອີງຕາມເຮົາລົມກັນນຳເພິ່ນນັ້ນລະທຸກຄົນເນາະ. ນີ້ໜ້າຈະແມ່ນໃຈກາງເມືອງເລີຍທຸກຄົນເນາະ. ນີ້ ທຸກຄົນ ຈະເລີນເນາະ ຈະເລີນຫຼາຍ. ນີ້ເປັນວົງວຽນ. ໂອ້ ຈັກເຂົາເຈົ້າຄ້າຂາຍຫຍັງເນາະ ພີ່ນ້ອງ. ເຂົາເຈົ້າຄືມີເງິນມີຄຳຫຼາຍແທ້ເນາະ ມີເຮືອນຫຼັງໃຫຍ່ຫຼາຍ. ໂອ້ ໝ່ອງນີ້ງາມແຮງທຸກຄົນ ວິວງາມແຮງເລີຍ. ໂອ້ ສົມພໍເນາະທຸກຄົນເນາະ ຍັງມີນັກທ່ອງທ່ຽວມາທ່ຽວຫຼາຍເນາະ ເມືອງທ່າແຂກ. ໂອ້ ຈະເລີນຫຼາຍທຸກຄົນເອີຍ. ຖ້າເຮົາຢູ່ແຕ່ເຮືອນກະຊິບໍ່ໄດ້ເຫັນເນາະ ເມືອງຈະເລີນ. ໂອເຄທຸກຄົນ ຮອດແລ້ວເນາະ ໝ່ອງພັກຂອງເຮົາ 100,000 ກີບເນາະ. ໂອເຄ ໄດ້ຈ່າຍເງິນແລ້ວ. ອັນນີ້ເປັນເບີໂທເນາະ ຕິດຕໍ່ເນາະ. ໂອເຄທຸກຄົນ ດຽວຖ້າລາເອັກຈະໄປທ່ຽວຖ້ຳເນາະ ດຽວຊິໂທຫາເບີອ້າຍລາວນີ້ເນາະ ດຽວລາວຈະນຳທ່ຽວເລີຍ. ໂອເຄ ໂອເຄ ຂອບໃຈເດີ. ທຸກຄົນເນາະ ມາຮອດແລ້ວ ດຽວເຮົາຈະເຂົ້າໄປຖາມເຈົ້າຂອງເຮືອນພັກເນາະ ເຮົາຈະຫາຫ້ອງດີໆມາພັກທຸກຄົນເນາະ. ໂອ້ ນີ້ເນາະ ລາເອັກເຊັກອິນຕາມໃນຮູບເລີຍທຸກຄົນ. ດຽວເຮົາໄປຖາມພະນັກງານເນາະ ເຈົ້າຂອງເຮືອນພັກກ່ອນ. ອໍ ສ່ວນຮ້ານອາຫານຕອນແລງນີ້ແມ່ນເພິ່ນຈະປິດຄົວປະມານ 9 ໂມງເຄິ່ງ. ອໍ ໂດຍ ແລ້ວກະໃນຫ້ອງເຮົາຊິມີນ້ຳສອງແກ້ວໃຫ້ຟຣີ ທີ່ເປັນຂວດແກ້ວຫັ້ນ. ສ່ວນນ້ຳໃນຕູ້ເຢັນທີ່ເປັນມິນິບາແມ່ນຈະມີຄ່າໃຊ້ຈ່າຍ ຕົວນັ້ນຈະເປັນນ້ຳດື່ມຫົວເຊື້ອ. ໂດຍ ໂມງເຊັກເອົາມື້ອື່ນແມ່ນບໍ່ເກີນ 12 ໂມງຕົງ. ຫ້ອງອ້າຍແມ່ນເບີ 8 ລະຫັດໄວຟາຍໃນກຸນແຈເລີຍ. ອ້າຍມີລົດມາບໍ່? ບໍ່ ບໍ່ມີເນາະ. ໂອເຄ ຫ້ອງອ້າຍຈະຢູ່ຊັ້ນທີສອງເລີຍເດີ. ຊັ້ນທີສອງເນາະ. ໂດຍ ແມ່ນແຫຼະ ກົດເກີບຢູ່ນີ້ ແລ້ວກໍຍ່າງຂຶ້ນເທິງຊັ້ນສອງເລີຍ ລ້ຽວຊ້າຍ. ໂອເຄ ໂອເຄ. ມີແຕ່ບັດໝູ່ອ້າຍມາແລ້ວກະລົບກວນອ້າຍບອກເລື່ອງຄ່ານ້ຳຫັ້ນ. ອໍ ແມ່ນຈະມີຄ່າໃຊ້ຈ່າຍ. ບັດລາວມາຈຶ່ງໃຫ້ລາວມາລົງມາລົມກັນຢູ່ນີ້ເນາະ. ໂດຍ. ເນາະ ເປັນຫ້ອງເບີ 8 ເນາະທຸກຄົນເນາະ. ດຽວເຮົາຕ້ອງປົດເກີບຢູ່ນີ້ເລີຍບໍ່? ໂອເຄທຸກຄົນ ເພິ່ນຈະໃຫ້ປົດເກີບໄວ້ໃນນີ້ເລີຍເນາະ. ເກີບນະ ເພິ່ນຈະໃຫ້ປົດຢູ່ທາງລຸ່ມຊີ້ເລີຍ. ດຽວເຮົາຈະຍ່າງຂຶ້ນເອົາ ທຸກຄົນ. Yes sir. ວ້າວ ວ້າວ ທຸກຄົນ ປາດ ເຮືອນພັກນີ້ຄືຫຼູຄັກເນາະ. ຈະເປັນຫ້ອງນີ້ເນາະທຸກຄົນເນາະ. ໂອເຄທຸກຄົນ ໄຂຫ້ອງໄດ້ແລ້ວຕອນນີ້. ວ້າວ ໂອ້ ທຸກຄົນ ຫຼູຄັກເນາະ. ໂອ້ ສຸດຍອດເລີຍ. ດຽວຊິອັດປະຕູກ່ອນ. ໂອເຄທຸກຄົນເນາະ ຕອນນີ້ລາເອັກກະມາຮອດທີ່ພັກແລ້ວເນາະ ຫຼືວ່າໂຮງແຮມເນາະ ເປັນໂຮງແຮມອິນທິລາເນາະ ຢູ່ໃນເມືອງທ່າແຂກທຸກຄົນ. ປາດ ຍັງບໍ່ໄດ້ເປີດແອເດ້ນີ້ເນາະ ແຕ່ວ່າອາກາດໂຄດເຢັນເລີຍທຸກຄົນ. ດຽວມາເປີດໄຟກ່ອນ. ໂອ້ ວ້າວ ທຸກຄົນ ແອເນາະ. ເຂົາເປີດຕົວໃດວະແອບັດນີ້? ເປີດແອກໍຍັງບໍ່ເປັນເລີຍທຸກຄົນ. ນີ້ເນາະ ອັນນີ້ຈະເປັນນ້ຳກິນເນາະ ນ້ຳກິນບໍ່ ເຫຼົ້າບໍ່ທຸກຄົນ ນ້ຳກິນເນາະ ທີ່ເອື້ອຍເພິ່ນບອກມາເມື່ອກີ້ນີ້ທຸກຄົນ. ໂອ້ ສຸດຍອດເລີຍ. ນີ້ເປັນໝ່ອງອາບນ້ຳເນາະ ໝ່ອງອາບນ້ຳ. ອັນນີ້ເປັນໝ່ອງຖ່າຍໜັກເນາະ. ວ້າວ ທຸກຄົນ ສຸດຍອດເລີຍ. ໂອ້ ຕອນນີ້ລາເອັກເໝືອນກັບຝັນໄປເລີຍທຸກຄົນເອີຍເນາະ. ຄັ້ງແລກຂອງຊີວິດທີ່ໄດ້ອອກທ່ຽວຈັ່ງຊີ້ເນາະທຸກຄົນ. ປາດ ດຽວເອົາກະເປົາໄວ້ນີ້ກ່ອນທຸກຄົນເນາະ. ເຮີ້ຍ ໂອ້ ວ້າ ສຸດຍອດເລີຍ. ໂອ້ ນີ້ທຸກຄົນເນາະ ນີ້ ຫ້ອງກະບໍ່ກວ້າງປານໃດເນາະທຸກຄົນເນາະ ແຕ່ກະໂອເຄເນາະ. ໂອ້ ລາເອັກຢາກໄດ້ຫ້ອງແບບນີ້ເດ້ເນາະ ເອົາໄປໄວ້ຢູ່ເຮືອນເຈົ້າຂອງ ຄືຊິຄັກເລີຍທຸກຄົນ. ເບິ່ງເອົາທຸກຄົນເນາະ ປາດ ຫ້ອງສະອາດຄັກເລີຍ. ບໍ່ຮູ້ວ່າລາເອັກຊິນອນຫຼັບບໍ່ນໍມື້ແລງພີ່ນ້ອງເອີຍເນາະ ວ່າແບບຜ້າຫົ່ມ ຫຼືວ່າສະໜະອີ່ຫຍັງຕ່າງໆ ກໍດີໄປໝົດເລີຍເນາະທຸກຄົນເນາະ. ເພາະວ່າລາເອັກນະບໍ່ເຄີຍນອນຫ້ອງດີໆຈັ່ງຊີ້ນະ ແຕ່ບໍ່ຮູ້ວ່າມື້ແລງຊິນອນຫຼັບຫຼືບໍ່ເນາະທຸກຄົນ. ໂຕ ທຸກຄົນເບິ່ງ ໂອ້ ນີ້ ສຸດຍອດເລີຍ. ໂອ້ ໂຕ ທຸກຄົນ ນີ້ ໂອ້ ຈາກເດັກບ້ານນອກສູ່ເຂົ້າໃນຕົວເມືອງເນາະທຸກຄົນ. ສະບາຍຄັກ. ໂອ້ ມີທັງແອ ມີທັງພັດລົມເນາະ ໂຄດເຢັນເລີຍທຸກຄົນ ຈົນບໍ່ຢາກອອກໄປໃສເລີຍເນາະ. ຄືມາດີຄັກແທ້ທຸກຄົນເອີຍ. ໂອ້ ສຸດຍອດເລີຍ. ໂອເຄທຸກຄົນເນາະ ຕອນນີ້ລາເອັກນະ ກະຢູ່ທີ່ໜ້າເຮືອນພັກເນາະ ທີ່ລາເອັກພັກໃນມື້ນີ້ເນາະ. ດຽວລາເອັກຈະຣີວິວໃຫ້ທຸກຄົນເບິ່ງເນາະ. ນີ້ທຸກຄົນເນາະ ນີ້ຄືເຮືອນພັກອິນທິລາເນາະທຸກຄົນເນາະ. ຄືນໜຶ່ງ 600 ບາດເນາະ ຄ່າຫ້ອງເນາະທຸກຄົນເນາະ. ນີ້ລາເອັກກໍຈະພັກຢູ່ນີ້ເນາະ ມື້ນີ້ໄດ້ເຊົ່າເປັນທີ່ລຽບຮ້ອຍແລ້ວ 600 ບາດເນາະ. ເງິນລາວກໍຊິຕົກຢູ່ປະມານ 400,000 ກີບເນາະທຸກຄົນເນາະ. ເປັນເຮືອນພັກທີ່ໂອເຄ ໜ້າຢູ່ ແລະກໍສະອາດດີເນາະ. ເປັນເຮືອນພັກທີ່ວ່າໃຈກາງເມືອງກໍວ່າໄດ້ເນາະ ຫ່າງຈາກອັນແມ່ນ້ຳຂອງປະມານ 50 ແມັດເນາະ ຫຼືວ່າ 20 ແມັດ ປະມານນີ້ແຫຼະທຸກຄົນເອີຍເນາະ. ນີ້ ເຫັນບໍ່ທຸກຄົນ? ບັນຍາກາດຍາມກາງຄືນກະຊິປະມານນີ້ເລີຍ ໃນເມືອງທ່າແຂກ ແຂວງຄຳມ່ວນ. ອັນນີ້ຄືບັນຍາກາດທາງລຸ່ມເນາະ ໝ່ອງທີ່ລາເອກພັກເນາະ ທຸກຄົນເນາະ ກະຊິປະມານນີ້.